ເອີ ຂຸດໄວ້ແລ້ວຫາກມາໄດ້. ອັນນີ້ເຮົາຊິໃຫ້ເຈົ້າ 200,000 ເຈົ້າກິນໝົດນີ້. ເອົາແມ່ ເອົາ. ໂອ້ຍ ເອົາ 200,000 ບໍ່ຕ້ອງເຮັດເລີຍວຽກນີ້. ເງິນຄ່າແຮງງານກໍພໍແລ້ວນີ້ນະ. ບໍ່ຕ້ອງເຮັດວຽກນີ້. ກ້າບໍ່ ພໍ່ຊ່າງ ບາດນີ້ນ້ອງນ້ອຍທ້າ ນ້ອງນ້ອຍຈະໃຫ້ພໍ່ຊ່າງ. ຢ່ານະ ພໍ່ນ້ອຍ ຢ່າເວົ້ານະ. ແນ່ເພິ່ນ ເວົ້ານະ. ນ້ອງນ້ອຍຊິໃຫ້ພໍ່ຊ່າງ 200,000 ບາດ ຈະກ້າກິນຫຼືໄມ່? ຄັນ 200,000 ບາດຈະເປັນແຫຼະ. ສ່ຽງບໍ່ ຄັນ 200,000 ບາດນີ້? ສ່ຽງແລ້ວ ຂ້ອຍຊິຍັງ. ເຫັນພໍ່ນ້ອງອູນ້ອງອີວ່າແມ່ບໍ່ລຳຕາຍແລ້ວ. ເອົ້າ ຕາຍບໍ່ໄດ້ ຂ້ອຍວ່າ ໂອ້ ລູກລາວເດ້ ຜົວລາວຢູ່ໃສວະ? ເວົ້າບໍ່ໄດ້ ເວົ້າບໍ່ໄດ້ຫົວເດ້ຄົນນັ້ນ. ຈັກລົມຫຍັງກັນ ພີ່ນ້ອງ ເອີ ຢູ່ເນາະ. ຕາຍມາວ່າ ມັນບໍ່ມາໃກ້ຫັ້ນແລ້ວເຂົາອະ. ແມ່ນຫຍັງເຮີ້ຍ ລົມຫຍັງກັນອັນນີ້? ໃຜຕາຍ ໄດ້ຍິນແຕ່ວ່າໃຜຕາຍ ຕາຍແລ້ວ ຕາຍແລ້ວ. ເອີຍ ເວົ້າຫຍອກກັນ ເຮັດເຮືອນນ້ອງອູນ້ອງອີຫັ້ນວ່າ ພໍ່ເຖົ້າລາວເຂົາເວົ້າວ່າແມ່ໝໍລຳຕາຍແລ້ວ ຕາຍເຮັດບໍ່ໄດ້. ຕາຍໄວຕາຍວາແທ້. ບໍ່ຮູ້ຈັກວ່າຜົວລາວມາ ລາວບໍ່ມາໃກ້. ສາບານທີ່ເພິ່ນວ່າຕາຍ. ຂ້ອຍວ່າ ໄປ ລາວຢູ່ໄປລູກລາວ. ນາງຈຶ່ງຄ່ອຍໄປເອົາຂະໜົມໃຫ້. ກໍວ່າຖາມໄປຖາມມາ ແມ່ນ້ອງອູນ້ອງອີ ຜົວ ໂອ້ຍ ຟັງຄວາມໂລດ ຟັງຄວາມພໍ່ເຈົ້າ. ວ່າພວກອັກນຳເພິ່ນມາເລີຍ ເພາະວ່າຕົວະກັນ. ແມ່ໝໍລຳຕະກີ້ຫະ ບໍ່ຕ້ອງໄປຖ່າຍຕະກີ້ຫະບໍ່? ແມ່ນໆ. ຕາຍແລ້ວບໍ່? ໂອ້ ບໍ່ ເຮົາເວົ້າກັນ ຊຸມຂ້ອຍກໍເຊື່ອເນາະ ຊຸມເພິ່ນຕົວະຊຸມຂ້ອຍຫັ້ນແຫຼະ. ມາ ຜົວລາວມາແຫຼະ ຜົວລາວມາແຕ່ໄທ. ເອີ ເອີ ລາວກໍບ້ານມານຳ. ເອີໆໆ ຢ້ານຜົວຮ້າຍບໍ່ ຫຼືແນວໃດ ລາວກໍບໍ່ໄດ້ມາ. ຜົວຮ້າຍ. ໂອ້ຍ ຕົກໃຈເດ້. ເອີ ຂ້ອຍກໍວ່າຢູ່ ຊ່າງເປັນແທ້ວ່າ ເບິ່ງຄືລຳຄືກັນຢູ່ ຂ້ອຍວ່າ. ໝູ່ເຈົ້າກໍລາວບໍ່ກ້າມາ. ເອີ ຊິແລ້ວແລ້ວບໍ່? ແລ້ວເຮັດແນວໃດອັນນີ້? ອັນນີ້ບໍ່? ເອົາໄປຊອຍໆ ແລ້ວເຮັດແນວໃດບັດນີ້? ແມ່ກໍຊິເອົາເກືອໃສ່ ແລ້ວກໍໃຫ້ໝູ່ເມືອໃສ່ນ້ຳ. ແຊ່ນ້ຳໄວ້ກ່ອນບໍ່? ໂດຍ. ແຊ່ນ້ຳໄວ້ຈັກມື້ອັນນີ້? ສີ່ຫ້າມື້ແລ້ວ. ສີ່ຫ້າມື້. ເປັນຫຍັງຄືຕ້ອງແຊ່ມັນ? ບໍ່ແຊ່ມັນກໍບໍ່ຈືດແລ້ວ. ເຫັນວ່າມັນເປັນສີກະໂປງ. ຄ້າຍໆ ແບບໜໍ່ໄມ້ບໍ່? ຄັນເປັນແບບໜໍ່ໄມ້ນີ້ກໍຕ້ອງຕົ້ມເນາະ ຄັນບໍ່ຕົ້ມແລ້ວກິນບໍ່ໄດ້. ໂດຍ ອັນນີ້ຄືກັນໜຶ້ງແລ້ວ. ຕ້ອງແຊ່ນ້ຳແລ້ວຈະເອົາມາໜຶ້ງອີກ. ໃສ່ເກືອອີກ. ໂດຍ. ໃສ່ຢູ່ທີ່ຫຼາຍ. ໃຊ່ໄໝ ເພິ່ນຊອຍກອຍ ແມ່ນບໍ່ນ້ອຍ? ກອຍ ຄືວ່າຜີກອງກອຍ. ໃບຫຍັງອັນເຈົ້າເຄີຍໃສ່ ແມ່ນບໍ່ ໃບຜີກົບ? ເດ້ນີ້ ນີ້ ນີ້ ຕົວນີ້ນະ. ຍັງ ອັນນີ້ຕົ້ນບັກໃຫຍ່ນີ້. ໂອ້ ມາກິນສົ້ມດ້ວຍນະ. ໃສ່ຈັ່ງຫຼາຍ. ອໍ ຕຳແຈ່ວກິນສົ້ມຄັກເທົ່າໃດນັ້ນ ສົ້ມເດ້ເພິ່ນນີ້ນະ. ແມ່ນບໍ່? ໄມ້ຂ້ອຍຕິດໄວ້ນີ້ໂລດນີ້ ມັນຈັ່ງໄດ້ຍິນ. ໂອ້ ແມ່ກິນສົ້ມແລ້ວ ອັນນີ້ຄືຊັ້ນກໍກ້ອຍເຈົ້າກໍບໍ່ຈືດແລ້ວ ຄັນບໍ່ແມ່ນສົ້ມ. ເອົາມາກິນເພື່ອນ ຈະຫຍ້ຳກິນໂລດ ກິນຈົນອີ່ມ ມື້ນັ້ນກິນໃບສົ້ມກົບນີ້ ມັນສົ້ມແຕ່ເຊົ້າເລີຍຄັນ ລອງເບິ່ງເດີ. ກິນໃຫ້ເຮົາເບິ່ງກໍ ຮະ? ແຊ່ມັນ. ໂອ້ຍ ຂ້ອຍຍັງເຮັດວຽກ ເຮັດວຽກແລ້ວກໍ ບໍ່ເຮັດວຽກ ເຮົາກໍອັນເຈົ້າພັກກ່ອນກໍໄດ້ ເຮົາບໍ່ຮ້າຍດອກ. ບໍ່ໄດ້ແລ້ວ. ອັນນີ້ເພິ່ນລົມກັນພີ່ນ້ອງເນາະ. ກິນເບິດໃຈກັບເຈົ້າຊອຍຫັ້ນ ມັນຊິບໍ່ໄດ້. ແລ້ວເວລາເຮົາໄປເອົາໃໝ່ ເຮົາກໍບໍ່ຂຸດໃໝ່. ເອົານະ ແມ່ເຈົ້າຄັນແລ້ວ. ຫ້າມບໍ່ໄດ້ ຫ້າມບໍ່ໄດ້. ຖ້າໄດ້ເວີຍ ກັບກິນໄປເລີຍ ບໍ່ສ້າງບໍ່ໄດ້ເດ້ ໄປເອົາມາແທນ. ກິນປະ ໄມ້ເນາະ ເອີ ຂຸດໄວ້ແລ້ວຫາກບໍ່ໄດ້. ອັນນີ້ເຮົາຊິໃຫ້ເຈົ້າ 200,000 ເຈົ້າກິນໝົດນີ້. ເອົາແມ່ ເອົາ. ໂອ້ຍ ເອົາ 200,000 ບໍ່ຕ້ອງເຮັດເລີຍວຽກນີ້. ເງິນຄ່າແຮງງານກໍພໍແລ້ວນີ້ນະ. ບໍ່ຕ້ອງເຮັດວຽກນີ້. ກ້າບໍ່ ພໍ່ຊ່າງ ບາດນີ້ນ້ອງນ້ອຍທ້າ ນ້ອງນ້ອຍຈະໃຫ້ພໍ່ຊ່າງ. ໂອ້ຍ ຢ່ານະ ພໍ່ນ້ອຍ ຢ່າເວົ້ານະ. ແນ່ເພິ່ນ ເວົ້ານະ. ນ້ອງນ້ອຍຊິໃຫ້ພໍ່ຊ່າງ 200,000 ບາດ ຈະກ້າກິນຫຼືໄມ່? ຄັນ 200,000 ບາດຈະເປັນແຫຼະ. ສ່ຽງບໍ່ ຄັນ 200,000 ບາດນີ້? ສ່ຽງແລ້ວ ຂ້ອຍຊິຫຍ້ຳແລ້ວ. ເອີ ປ້ອນແລ້ວ. ຄັນ 200,000 ກີບເດ້? ບໍ່ ຄັນຫິວກິນນັ້ນແຫຼະ ຍັງບໍ່ຫິວ. ຍັງບໍ່ຫິວບໍ່? ເອີ ຍັງ. ຄັນແນວເຮົາກິນແບບນີ້ເລີຍຫະ ມັນຊິເປັນຫຍັງ ເບື່ອບໍ່? ຊື້ຄັນນີ້ ຄັນກໍບໍ່ຫຼາຍ. ເມົາລູກເອີຍ. ເມົາ. ເອົ້າ ຄ ຄັກແຫຼະ ຄັນວ່າເມົາມັນກໍ ແບບຊື້ ເຮົານີ້ເດ້ ແບບເຮົາເມົາເຫຼົ້າເມົາຢາຫັ້ນແຫຼະ. ອ້າວ ແຮ່ງຄັກແລ້ວຊະ ຄັນວ່າແນວນີ້ ງານດອງເຮົາກໍບໍ່ໄດ້ຊື້ເຫຼົ້າຊື້ເບຍ ຊື້ອັນນີ້ໄປໃຫ້ເຂົາກິນ ແລ້ວກໍ ຫຼາຍ ໄປເຮັດແປ້ງ ໄປເຮັດແປ້ງ. ຊື້ນີ້ໄປເຮັດໃຫ້ເຂົາກິນ ແລ້ວກໍບໍ່ໄດ້ຊື້ເຫຼົ້າຊື້ເບຍເດ້ຊະ. ເມົາກິນກ້ອຍນະ ຄັນກິນກ້ອຍບໍ່ຈືດ ພໍ່ແມ່ບອກວ່າເມົາເດີລູກເດີ. ນະ ແຕ່ວ່າຈຸຂ້ອຍນີ້ເມົາ ຈຸຂ້ອຍຕັກກິນເມົາ ພາກັນຫົວ. ເມົາ. ບໍ່ໄດ້ວ່າມີພິເສດໂຊດອກ ມີແຕ່ເມົາ. ແມ່ນ. ຊີວິດນີ້ມີແຕ່ເມົາ. ເອົາເວລາລັກໄຂ່ ໄອ້ຫຍັງກໍລືມລະ. ຫຍັງກໍລືມລະ. ເຈົ້າໄດ້ຍິນຂ່າວບໍ່ ອັນເຂົາຫິວເຂົ້ານີ້ແມ່ ແລ້ວບັດນີ້ແຫຼະ ລູກຫັ້ນຫິວເຂົ້າຢາກແຮງ ເຫັນແມ່ແຊ່ກ້ອຍໄວ້. ແຕ່ຄິດວ່າມັນຈືດ ແລ້ວກໍເອົາມາໜຶ້ງ ພາກັນລູກກິນ ແລ້ວກໍນອນຮຽງກັນ ແລ້ວຊ້ອຍຢູ່ເລີຍ. ຕາຍ ລູກເປັນຫຍັງ ລູກເບເຮີດ ມາສ່ອງເບິ່ງນຳຫວດ ພັດເຫັນກ້ອຍບໍ່ຈືດ. ແມ່ໂອ້ຍ ເຊັດໝາກກ້ອງ ບໍ່ຕາຍ ແຕ່ວ່າເຂົາມີຮາກໄມ້ ເມົາ ເມົາ ບໍ່ຕາຍ ເມົາ ເມົາຊື່ ບໍ່ຕາຍ. ອັນນີ້ມັນບໍ່ຕາຍ. ແຕ່ເມົາແລ້ວ ຄັນຈຸເພິ່ນນີ້ເຊື່ອໝາໄດ້ນີ້ນະ ຄັນເພິ່ນໜຶ້ງກໍຖິ້ມໃຫ້ໝາໄດ້ ບ້ານຈຸເພິ່ນ. ຄັນໝາກິນແລ້ວ ກິນແລ້ວແມ່ນບໍ່ແມ່? ບ້ານນີ້ເຫັນບໍ່? ແມ່ນບໍ່? ໝາບໍ່ກິນເລີຍ ໝາບໍ່ກິນແລ້ວ ລາວວ່າເມົາແລ້ວ ລາວວ່າ ເບື່ອໄດ້. ຕາມຄວາມເຊື່ອແລ້ວແຕ່ໝູ່ບ້ານບໍ່? ແມ່ນ. ຄືບ້ານນ້ອງນ້ອຍນີ້ ສົມມຸດວ່າໜຶ້ງສຸກ ແມ່ນໂຍນໃຫ້ໝາກ່ອນ. ເກືອໝາແລ້ວ ໝາກໍກິນ ຄັນໝາບໍ່ກິນກໍກິນບໍ່ໄດ້ ເບື່ອ. ຄັນໝາບໍ່ກິນແລ້ວຄົນກໍບໍ່ກິນ. ໂອ້ຍ ຫາກໍຮູ້ໄດ້ນີ້ພີ່ນ້ອງເນາະ ຖືວ່າເປັນອີກອັນໜຶ່ງປະສົບການ ໜຶ່ງບົດຮຽນໄດ້ນີ້. ຄັນບໍ່ເວົ້າກໍບໍ່ຮູ້ ຄັນບໍ່ໄດ້ຊູ້ກໍບໍ່ໄດ້ແຟນ. ຄັນບໍ່ມີເມຍ ມັນເຂົາເອີ້ນຜູ້ບ່າວ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນອີກ. ຕອນນີ້ເນາະ ກໍຍັງຢູ່ເຮືອນນ້ອງນ້ອຍພີ່ນ້ອງເອີຍ ກະນ້ອງເພິ່ນຊອຍກ້ອຍພີ່ນ້ອງເນາະ ທີ່ໄວ້ແຊ່ໄວ້ໜຶ້ງກິນຫັ້ນແຫຼະເນາະ. ສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີ. ນ້ອຍຊອຍກ້ອຍ. ວັນນີ້ນ້ອງນ້ອຍສາຍຊອຍ. ນ້ອງນ້ອຍເປີດຮ້ານຂາຍກ້ອຍບັດນີ້. ຊື້ເດີ ຊື້. ຊື່ຫຍັງ? ສາຍ. ເດ້ ມັນກໍອ່ອນແລ້ວເດ້ບັດ. ໃສ່ຫຼາຍໆ ໃສ່ເບິດເລີຍກໍໄດ້ບໍ່? ໄດ້ ເດ້ ມັນກໍອ່ອນແລ້ວເດ້. ເຈົ້າ ນີ້ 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 ເຈົ້າ ເຈົ້າກໍໄດ້ຂາຍກ້ອຍຫັ້ນແຫຼະ ບໍ່ໄດ້ຂາຍ. ເອົາອອກແມ່ນມີດ ເຫັນບໍ່ນ້ອຍ? ນະ ໂຍ ຫົວແລ້ວບໍ່? ໂອ້ຍ ເຈັບຫົວເຂົ່າເລີຍ. ທັນເລີຍ ບໍ່ ແລ້ວຕົງມາໃນແມ່ນ້ຳມານີ້ ເຊື່ອຢູ່ ເອົາໄປຖອກໃສ່ບ່ອນມົດນີ້. ເອົາ ມັນຄືນ້ຳ ນ້ຳມັນຄືອອກ? ແລ້ວມັນກໍອອກແລ້ວ. ໂອ້ຍ ມົດກິນນີ້ເມົາໄດ້ຫັ້ນເດ້ເນາະ. ມາຕຶກອີກ. ເວົ້ານີ້ຍັງບໍ່ເຊື່ອອີກຫັ້ນໃດ ຢ້ານມົດເມົາເນາະ. ໂອ້ຍ ເອົາແລ້ວ ຊ່າງເວົ້າແທ້ ແລ້ວບໍ່ກັດອີກ. ນີ້ ເຊັກ ຕົງໄວ້ແມ. ບອກເລີຍ ເພາະວ່າທີ່ຮູ້ຈັກນີ້ ເຈົ້າຊອຍກ້ອຍນີ້ ເຫັນບໍ່ ມັນບໍ່ມາໄຕ. ອໍ ໂທ້ ນ້ຳທາງລ່າງ ກະລ່າງພຸ້ນພີ່ນ້ອງເອີຍເນາະ. ຢ່າຄື. ອໍ ນ້ຳກະລ່າງພຸ້ນ ຢ່າຄືຫຍັງນ້ອຍ? ນ້ຳ ນ້ຳຫຍັງ? ກິນນ້ຳມັນກໍມີແຮງເດ້. ຢ່າຄືນ້ຳອັນນັ້ນບໍ່? ເຂົ້າທາດແປ້ງນີ້ ຄືນຸ່ມໄອ້ຊອຍເນາະ. ແມ່ນ ຢ່າຄືນ້ຳອະໄລ. ນ້ຳຫຍັງ ນ້ຳມັນຫຍັງກໍວ່າ ນ້ຳສາລີ. ເດ້ ເຫັນບໍ່ ຄຳອັນນັ້ນແຫຼະ ເຫັນບໍ່ ຄຳມັນອ່ອນ ປາດ ອັນນັ້ນແຫຼະເດີ ມັນບໍ່ໄດ້ ຄັນແກ່ແລ້ວມັນ ຄັນທານມັນໜາແລ້ວມັນແຕກອອກມາແລ້ວ ມັນກໍແຕກແລ້ວ. ແຕກອອກໝົດແລ້ວໝູເອີຍ. ໂດຍ ແລ້ວໃສ່ແບບນີ້ບັດນີ້ ໃສ່ແບບນີ້ແລ້ວເມືອໃສ່ນ້ຳບໍ່? ໂດຍ ໃສ່ຫຼາຍໆເດີນ້ຳເດີ ໃສ່ມັນຄົນ. ຄັນແບບນີ້ໃສ່ຄຸໃສ່ຖັງໄວ້ກໍໄດ້ ເປັນຫຍັງ. ນີ້ຄືສົ້ມໜໍ່ໄມ້ນີ້ເນາະ. ອ່ອນເປັນຕາແຊບເນາະ ເບົາໃສ່ ຕົ້ມໜຶ້ງເລີຍບໍ່ໄດ້ບໍ່ແມ່? ມາ ເຂົາຊິຕົ້ມເຈົ້າ. ໜຶ້ງບໍ່ ໜຶ້ງເລີຍ ຈັກປັ້ນໜຶ້ງໄປ ເຂົາສ່ຽງໄປ. ມັນຊິກິນໃຫ້ເບິ່ງ ບໍ່ ຂ້ອຍໃຫ້ກິນຜູ້ດຽວດອກ. ຂ້ອຍຊິກິນຜູ້ດຽວຂ້ອຍ. ມັນກໍບໍ່ພົກນັ້ນ. ມື້ອື່ນກໍກິນລອງເບິ່ງນຳ ຄ່າຈ້າງ 200,000 ວຽກນີ້ເຮົາຊິບໍ່ໃຫ້ເຮັດ. ບໍ່ ມາເຮັດມັນຊິແລ້ວ ເຈົ້າບໍ່ແລ້ວດອກ ເຮັດບໍ່ຊ່າງ ຝົນຍັງຮຳຢູ່. ເຫັນບໍ່ ລູກຂ້ອຍເປັນຫວັດກະຊິກກະຊິກຢູ່. ບໍ່ໄດ້ຂັງພະຍາງຊ້ຳມື້ນີ້ ຝົນຕົກກໍແຮງ. ບໍ່ລຸກມາຂັງ. ບໍ່ ມື້ແລງແລ້ວ ຂັງຄືນເຈົ້າ. ຝົນບໍ່ຕົກ ໃຜຊິຂັງ ເຈົ້ານະ. ມີແຕ່ລົມບໍ່ມີຝົນບໍ່ໄດ້ໃດ ມີລົມຕ້ອງມີຝົນ. ຈົບໄດ້ໜຶ່ງເນາະ. ຂັງພະຍານຊ້ຳເຊົ້າ. ໂດຍ. ນັ່ງບໍ່ ມັນຈັ່ງບໍ່ເຫັນ ນັ່ງບໍ່ລືມ. ໂອ້ຍ ບໍ່ນັ່ງກໍຊ່ຳນັ່ງແຫຼະເນາະ ຜູ້ນັ້ນຈັບຜູ້ນີ້ຈັບຢູ່. ຄືພໍ່ມັນນັ້ນແຫຼະ. ໂອ້ຍ ເວົ້າເປັນແທ້ໃດ ຄັນຈອກກໍຢູ່ເພິ່ນ. ອ້າວ ແນວມັນແຫຼະ ບໍ່ເບິ່ງພໍ່ມັນກໍພໍເບິ່ງເນາະ ໄປທາງນັ້ນທາງນີ້. ແມ່ນ້ອຍປະທະພໍ່ຊ່າງ ສາວ. ຄັນເບິ່ງລູກນີ້ຕ້ອງເບິ່ງພໍ່ເບິ່ງແມ່ມັນບໍ່? ໂດຍ. ຮູບເບິ່ງແມ່ຊຸກເດີ ຮູບຊາຍເດີ ແມ່ຊຸກຕັດກະດູກເດີ ຊຸກນີ້ຊຸກບໍ່? ຄືນ້ອງນ້ອຍນີ້ກໍເບິ່ງແມ່ມັນເນາະ. ນ້ອງນ້ອຍນີ້ກໍບໍ່ຄືແມ່. ຫັ້ນ. ເອົາ ໄປຄືແມ່. ຫັ້ນ ບໍ່ຄືແມ່ຈັ່ງໃດ ຂໍໂທດນຳພີ່ນ້ອງ ສູງກໍສ່ຳກັນເລີຍ. ໂດຍ. ແລ້ວແຫຼະ. ຄັນນ້ອງນ້ອຍເຖົ້າໄປນີ້ກໍອັນດຽວກັນນັ້ນແຫຼະນີ້. ນີ້ເດ້ ກະຊິໄປນຳງົວນຳເຂົາອະ. ໃສ່ນ້ຳໃຫ້ເຂົາເດີ ເມືອໄປໃສ່ ໃສ່ ເຮັດແນວນີ້ບໍ່ບາດນີ້? ໃສ່ມັນກາຍໂລດເດີ ນ້ຳຫຼາຍເລີຍ. ໃສ່ແອ່ງສີຟ້າໆເລີຍ ເປັນຫຍັງ ມັນຈັ່ງຫຼາຍ. ລົງນອງແລ້ວຖ້ວມ ໄດ້ເດ້ ມັນກໍປິວມາແລ້ວ. ບໍ່ແມ່ນໃສ່ກະສອບແລ້ວລົງໜອງ. ເອົາແລ້ວ ແຕ່ວ່າໃສ່ຄຸກກໍໄດ້ ໃຫ້ມັນເໝັນໆໜ້ອຍໜຶ່ງ. ເໝັນແລ້ວໄດ້ບໍ່? ແມ່ນເລີຍ. ເຮົາບໍ່ເຄີຍ ເຮັດປາແດກກ້ອຍເດ້ລູກເອີຍ. ໂອ້ ເຂົາເຮັດໃຫ້ເຈົ້າກໍຊິປາແດກກ້ອຍຫັ້ນແຫຼະ. ເຮັດເບິ່ງດູ ຄົນກັບປາ. ຕົ້ມໜໍ່ໄມ້ກໍໃສ່ລອງເບິ່ງ ມັນຈະຈືດງ່າຍໄປ. ໃບກ້ອຍໃຊ່ໄໝ? ໂດຍ ນ້ຳມີແຕ່ນາງ ໃບກ້ອຍ ເພາະມັນອ່ອນໄດ໋ລູກ ໜໍ່ໄມ້. ບໍ່ມີແຕ່ນາງຕຳ. ຄືວ່າຊ່າງມື້ນີ້ເພິ່ນກໍເລີ່ມກໍ່ຫົວຄັນໄດພີ່ນ້ອງເນາະ ກໍ່ຫົວຄັນດອກຫົວຄັນໄດ. ແລ້ວວ່າພໍດີເຕັງກໍວ່າຖ້າລົດ ວ່າຊິເອົາລົດໄປເຕີ. ໃສ່ມາໂລດຊົງ ບໍ່ໃສ່ມັນໃສ່ບໍ່? ໃສ່ຫຼາຍໆໂລດ. ເອີ ມັນຕື່ມ ຕື່ມກັບບໍ່ອື່ນ ຕື່ມນັ້ນ ເອົາໃສ່ໂອ້ຍຫຼາຍ. ບໍ່ໃຊ່ ຍັງບໍ່ຍັງໃສ່ກະຄຸກເນາະ ມີຄຸກ ແລ້ວແຕ່ ມັນບໍ່ຫຼາຍປານໃດ. ຢ່າໃຫ້ລະຝົນຕົກໃນທີ່ດິນທີ່ເຈົ້າ ຂຶ້ນເທິງຫ້າງ ວ່ານີ້ຫ້າງ. ແມ່ເຖົ້ານີ້ຖຽງເອົາໃສ່ຢູ່ນີ້. ພັກເຄື່ອງ ບ່ອນພັກເຄື່ອງ. ເວົ້າແລ້ວກໍໄມ້ສະຫຼາຫາຍັງຢູ່ບໍ່? ຍັງ ຢູ່ຫັ້ນຫະ. ບໍ່ໄດ້ໄປຫາມາໄວ້ແລ້ວ ໄປຫາມາໄວ້ເຮືອນໂຕພີນໄວ້ ເຮືອນໂຕຊິແລ້ວເລີຍ. ຫາມາໄວ້ ແມ່ນ ມັນຢ້ານປວກມອດກິນເບິດແລ້ວບໍ່ຈັກ. ປວກມອດກິນເບິດແລ້ວບໍ່ຈັກ. ຈັກຫຍັງ ໄກ່ເບິ່ງຍັງຢູ່. ໄວ້ຊ່ອຍ ໂອ້ຍ. ບອກເດັກນ້ອຍເຂົາວ່າງ່າຍມັນໄດ້ຊູ ແຕ່ວ່າຢ່າຖິ້ມແຮງເດີ ສອງໆບໍ່ເຂົາວ່າ. ຢ້ານມັນຫັກເດ້ເນາະ. ຢາກໃຫ້ມັນຫັກຂອງເພື່ອນ. ແຕ່ຊິຜຸກນີ້ກໍຢ່າ. ເອົາມາໃສ່ນີ້ ພໍບໍ່ສ້າງລະມາອັນນີ້. ແມ່ນເລີຍ. ມາໃສ່ທາງໜ້າໃຫ້ມັນປິດນີ້. ແລ້ວກໍວັນນີ້. ແມ່ນ ໃສ່ໄດ້ຢູ່ບໍ່ ພໍ່ຊ່າງ? ໄດ້ຢູ່ດອກ ໄດ້ກໍເຮົາເອົາໄມ້ທີ່ແປດເຕີມກ່ອນ. ເຕີມມາ. ອັນນັ້ນມັນກໍຕັບໜຶ່ງກັບແຜ່ນໜຶ່ງຍັງເຫຼືອ. ບໍ່ນີ້ປິດ ຊິໃສ່ບ່ອນເປັນປ່ອງຫັ້ນບໍ່? ນີ້ ກໍຊິໃສ່ອັນນີ້ ໄປໃສ່ຫຍັງ? ໄປຊິໄປໃສ່ອັນນະ ອັນນັ້ນນີ້ໃສ່ແບບນະ. ຮະ? ແບບນີ້ເດ້ນະ. ໃສ່ທາງຂ້າງອັນນີ້ຮະ. ແມ່ນເລີຍ. ອັນທ້ອງໂຕຮະ. ແມ່ນເລີຍ. ປິດເລີຍອັນນີ້ຮະ. ໂດຍ. ໂຕຢາກປິດໂຕນີ້ ຢ້ານເອົາມາໃສ່ທາງນີ້ບໍ່ແມ່ນບໍ່ນີ້ ໃສ່ນີ້ ທາງໜ້ານີ້ບໍ່? ໜ້າ ທາງໜ້ານີ້ກໍໃສ່. ຖ້າມັນເຫຼືອ ຖ້າມັນເຫຼືອ ມັນບໍ່ເຫຼືອແລ້ວນະ. ກໍເຫຼືອຢູ່ນຳແຜ່ນໜຶ່ງ ໃສ່ທາງໜ້ານີ້. ແຜ່ນງາມ ແຕ່ທາງຫຼັງບໍ່ໃສ່. ໃສ່ເບິດເລີຍ. ໃສ່ເບິດເດ້ ມັນມີສີ່ແຜ່ນ ອັນນີ້ມັນໄດ້ແຕ່ສອງແຜ່ນນີ້ ທາງຫຼັງອີກສອງແຜ່ນກໍເບິດເດ້. ກະເອົາຕາມງົບ. ໂຕນີ້ໃສ່ໃສອ່ະ ສະຫຼຸບ ໃສ່ບ່ອນມັນງາມນີ້ແຫຼະ ນີ້ແຫຼະ. ໃສ່ບ່ອນມັນງາມ. ໂດຍ. ກໍລອງໄປເອົາມາໄວ້ ໄປແລ້ວຈັ່ງໄປເອົາມາໄວ້ແຫຼະ. ພໍ່ຊ່າງລາວວ່າງໆ ແລ້ວກໍໃຫ້ລາວຍິງຊິໃຫ້. ໂດຍ. ເອົາ ດຽວຖືວ່າເພິ່ນກໍ່ຄັນດອກຄັນໄດເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ອົາອີກສາມໂຫ ມື້ວານນີ້ມີໃຜໄດ້ມາຫາ? ຈ້າ ບາລີ ບາລີ. ສາວບຸນບໍ່ໄດ້ຂຶ້ນມາບໍ່? ບໍ່ ຂຶ້ນມາແຕ່ມື້ນີ້ ຄືຈັນ. ບໍ່ ມື້ຈັນ ມື້ນີ້ວັນຈັນເດ້ນາງ. ແຕ່ມື້ວັນຈັນກ່ອນບໍ່? ບໍ່ ໄດ້ ມື້ສຸກບໍ່? ພະຫັດນີ້ແຫຼະ. ວັນຈັນກ່ອນ ສະແດງວ່າລາວບໍ່ໄດ້ຂຶ້ນມາເປັນທິດແລ້ວເນາະ. ອ້າຍເຄີຍລາວລົງຄລິບຕົວຫວ່າງສອງສາມມື້ກ່ອນນີ້. ມື້ວັນຫຍັງ? ບໍ່ ບໍ່ແມ່ນວັນພະຫັດ ແຕ່ວ່າວັນພຸດນີ້ປະ ຂອງກ່ອນຝົນ ວັນພະຫັດ ຝົນຕົກແຮງເດ້. ຝົນຕົກແຮງເລີຍເດ້. ນີ້ວັນຈັນນີ້. ກໍຂອງມື້ນີ້ເນາະ ເຮືອນນັ້ນ. ຫຶ? ໄປຕະຫຼາດ ຕະຫຼາດກໍຢ້ານຕະຫຼາດ ຕະຫຼາດ ເຂົາຈົ່ມໄປວ່າຊື້ ເຂົາຈະໃຫ້ເຄື່ອງ ເຂົາວ່າເຂົາຊື້ຂ້າວນະ. ໂອ້ ຝົນຕົກອີກບໍ່? ຈັ່ງວ່າ ຕົກໄປຈ້ະ. ພາກັນໄດ້ຫຍັງກິນມື້ນີ້? ຕົ້ມໝີ່ໄຂ່ໄກ່ປາກະປ໋ອງ. ຕົ້ມໝີ່ໄຂ່ໄກ່ປາກະປ໋ອງ ກິນແຫຼະ ຍັງບໍ່ໄດ້ກິນ. ເຮົາກິນຕົ້ມ ສັ່ງກິນຫຍັງ ໄກ່ບໍ່ສັ່ງ ໄກ່ ບໍ່ ອາຫານສຳເລັດຮູບ. ຍັງໄປພຸ້ນເຢັນ. ອາຫານສຳເລັດຮູບຄືກັນ. ພີ່ໆ ເນາະ. ໂອເຄ. ເອົາເຮັດຢູ່ເຮືອນມາໃຫ້ຈັກມັນຍັງລະ. ເອົາ ກິນ ສອງເຮືອນຫາໄດ້. ກໍມັນໜັກກວ່າຍັງ ແນວຕັດສອງໂລຢູ່ ເອົາຄິດ. ໂອ້ຍ ມາແລ້ວ ໄດ້ ຕອນນີ້ດຽວ ຢາກນີ້ ແຫຼະພີ່ນ້ອງເອີຍ ກໍ່ຄັນໄດເນາະ. ໂດຍ 3000 ແລ້ວກະເລື່ອງເຮືອນນ້ອງນ້ອຍພີ່ນ້ອງເອີຍ ອັນ ນັ່ງໄດ້ຢູ່ດອກເນາະ. ເລື່ອງເຮືອນນ້ອງນ້ອຍ ອັນ ງົບນຳອ້າຍ ປ່ຽນໃຈອີກແລ້ວພີ່ນ້ອງເນາະ. ລົມກັບອ້າຍລີມື້ຄືນນີ້ ເພິ່ນວ່າ ດຽວອ້າຍຊິຊື້ເປັນສີ. ໂດຍ. ແຕ່ວ່າບໍ່ຮູ້ວ່າສີຫຍັງພີ່ນ້ອງເນາະ. ສີຫຍັງກໍໂຕຢາກໄດ້ຫະ? ສີພັນບໍ່ໄດ້ເຮົາມີນະແບບມັນ ສີນານວນ. ຈັກເປັນສີນານວນ ເລືອກອີກບໍ່ໂຕກະ? ຮະ? ລອງຖາມສີນ້ອງເພິ່ນມັກກ່ອນຊະພີ່ນ້ອງເອີຍ. ຊິເປັນສີນີ້ແຕ່ວ່າແຄບຂາວ. ເອົ້າ ສີແມ່ນລະວ່າຄອນບູລີລະອ້າຍ. ບູລີຢາຊ່ອງ ສີນີ້. ໂດຍ. ໃສ່ແຄບໃສ່ຫຍັງມັນອີກ. ໂດຍ. ແຄບມັນຕ້ອງໄດ້ເຮັດຄິ້ວເຮັດຫຍັງຄັກແນ່ຕິ ບໍ່ພໍ່ຊ່າງ? ແບບນີ້. ໂອ້ ມັນບໍ່ໄດ້ຕິ ໂຕແຄບນີ້ເນາະ ມັນຕ້ອງໄດ້ທາລວດເລີຍເນາະ. ມາ ຈະມາເບິ່ງນີ້. ທາລວດແລ້ວ ເຮົາກໍໄດ້ທາເກັບຕ່າງຫາກເດ້. ທາເອົາແປ້ງນ້ອຍໆນັ້ນມາລູບ. ແຄບນີ້ມັນຕ້ອງໄດ້ຊື້ຖັງນ້ອຍອີກເນາະ. ແມ່ນ ໄດ້ເງິນໃສ່ຜ້າ ແລ້ວມີຖັງນ້ອຍ ຖັງ ອັນນີ້ມັນແຫຼະ ເຮົາຊິເອົາສີນີ້ ນີ້ຕີນ ເລືອກເອົາຕີນມັນອີກ. ໂດຍ. ສະແດງວ່າຊື້ ກໍເບິ່ງງົບກ່ອນພີ່ນ້ອງເນາະ ກໍເບິ່ງງົບກ່ອນ ເພາະວ່ານ້ອງເພິ່ນຢາກໄດ້ນີ້ ອັນແລ້ວສົ່ງຮູບໃຫ້ອ້າຍກໍໄດ້. ໂດຍ. ເພິ່ນຢາກໄດ້ນີ້ ທະ ອີຫຍັງ ເສົາມັນ ແລ້ວກໍຕາມຂອບຕາມຫຍັງມັນຫັ້ນນະ ເພິ່ນເອີຍ. ໂດຍ. ເບິ່ງງົບ ຄັນວ່າມັນພໍຈັ່ງຊິຊື້ໃຫ້ ແຕ່ວ່າຫຼັກໆກໍຊິຊື້ສີໂຕພາຍນອກ ແລ້ວກໍພາຍໃນກ່ອນ ພີ່ນ້ອງເອີຍເນາະ. ໂດຍ. ງົບມາໃສ່ ແຄ່ວ່າງົບເຫຼືອງົບຫຍັງກໍຈັ່ງວ່າກັນໂຕນະ ມັນກໍ ໂດຍ. ຈັກຊິໄດ້ຈັກຄັ້ງ ເພາະວ່າ ນະ ໄປໃສແລ້ວພໍ່ຊ່າງກະ ອຶບ ມາພີ້ກ່ອນກໍໄດ້ ພໍ່ຊ່າງ ບາດໜຶ່ງ ບາດໜຶ່ງ ແປັບດຽວ ວ່າກໍຢູ່ໄປ ມີແຕ່ເຈົ້າປັບໂຕນີ້ເຂົ້າແລ້ວກໍເອົາບລັອກແລ່ນ. ນັ່ງຈຸບນີ້ກໍໄດ້ ມາ ມາ ນັ່ງນີ້ ນັ່ງຕຽງນີ້. ໂອເຄ ນັ່ງໂລດ ນັ່ງໃກ້ພໍ່ຊ່າງ ນັ່ງໃກ້ກັນ. ຢ່າໄປໃນນັ້ນໜຶ່ງ. ເອົາ ຕິດໃຜກໍໄດ້ ເປັນນ້ອຍໆ ຈອງລະ. ສະບາຍດີ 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 ອັນ ສະບາຍດີ. ເລື່ອງສີນ້ອງນ້ອຍ ສີຮອງພື້ນນະ ຈັກຖັງເກາະ? ອັນນັ້ນນະ ເອົາສອງ ນອກຖັງໜຶ່ງ ໃນຖັງໜຶ່ງ. ສອງຖັງປະມານສ່ຳໃດ? ສ່ຳຖັງສີເຮົາເຄີຍຫາມຫັ້ນນະນ້ອຍ. ບໍ່ ຖັງສີໃຫຍ່ນະ. ບໍ່ ໃຫຍ່ ຕົວໃຫຍ່ ເດືອນລະສຽງນະ. ສ່ຳໂຕຊື້ເປື້ອນສາຍຟ້າຫັ້ນເນາະ. ໂດຍ ແມ່ນແຫຼະ. ຮອງພື້ນສອງ ແລ້ວກໍສີແທ້ ສອງ ຄັນບໍ່ພໍແລ້ວກໍຕື່ມແນວລະຖັງ ບໍ່ຫຼືແນວລະສອງຖັງ. ຊື້ມາອັນສີແທ້ຖັງໜຶ່ງກ່ອນ ແນວລະຖັງກ່ອນ ສີແທ້ພາຍໃນຖັງໜຶ່ງ ສີແທ້ພາຍນອກຖັງໜຶ່ງ. ແມ່ນ. ປະມານນັ້ນເນາະ. ຄັນວ່າມັນບໍ່ພໍບໍ່ຫຍັງເຮົາຈັ່ງວ່າ ຄັນພໍແທ້ຊື້ບາດດຽວເລີຍ ມັນສະບາຍ. ແບບໃດຊື້ບາດດຽວ? ແບບວ່າສີຂອງແທ້ຫັ້ນ ໃຫ້ມັນໄດ້ສອງຖັງຊະນະ. ສີອັນເປັນເບິ່ງ ສອງ ສາມ ສາມ ຕົວນັ້ນກໍສາມ ພໍດີ ບໍ່ແມ່ນຫົກ ແມ່ນວ່ານະ. ຮະ? ຫົກລວມເບິດ ພໍທາຢູ່ເຮືອນສາຍຟ້າ. ບໍ່ຮູ້. ແບບໃດເກາະ? ເອົາ ສົມມຸດວ່າສີເນາະ ສົມມຸດຮອງພື້ນສາມຖັງ. ຮອງພື້ນນີ້ເອົາເປັນສາມຖັງເລີຍບໍ່? ເອີ ແລ້ວກໍທາສີແທ້ສາມ ຈັ່ງວ່າເປັນຫົກຫັ້ນນະ ບ່າວໄຊ. ຂອງເຮົາຊື້ແນວລະສອງແຫຼະ ມັນບໍ່ພໍ. ແລ້ວເຮົາຊື້ມາຕື່ມແນວລະຖັງເດ້ ມັນຈັ່ງພໍດີເລີຍ ເພາະວ່າ ສີ ວ່າງ່າຍຄືສີຮອງພື້ນນີ້ຖັງໃຫຍ່ເບິດສາມເລີຍບໍ່? ແມ່ນ ເພາະວ່າເຮົາທາໄປແລ້ວ ຕັ້ງແຕ່ທາງໃນຫັ້ນ ເຮົາຮອງເບິດ ມັນບໍ່ພໍ ເຮົາມາທາທາງນອກອີກ ແນວລະຖັງນະ ມັນບໍ່ພໍ ເຮົາເກັບຄືນອີກຫັ້ນນະ. ຄັນວ່າທາທົ່ວມັນທົ່ວຊື່ໆຫັ້ນ ລາງເທື່ອມັນບໍ່ພໍ ເຮົາກໍໄດ້ລຳອີກຖັງໜຶ່ງ. ພໍດີແລ້ວລະ ບັດນີ້ເຮົາທາສີຂອງແທ້ທັບບາດ ທັບໄປ ສົມມຸດວ່າເບິດລະສອງຖັງ ໃຫ້ມັນບໍ່ພໍ ເຮົາກໍໄດ້ຕື່ມອີກຖັງໜຶ່ງ. ເພາະວ່າເພິ່ນເກັບລາຍລະອຽດເອງ. ບໍ່ ຕົວຈິງໄປກ່ອນ. ມັນຊິບໍ່ເຫຼືອບໍ່ ສາມຖັງສີຮອງ ເຮືອນເສື້ອຜ້າບໍ່ຈັກຮອງ. ມັນກະ ເຮືອນເຮົາອັນພາຍໃນຊື່ໆຫາຖັງໜຶ່ງຫາບໍ່ໄດ້ເບິດໃດ. ຈັ່ງວ່າເບິ່ງຕົວຈິງນຳກັນ. ແນວລະສອງກ່ອນໄປ ເບິ່ງຕົວຈິງກ່ອນ. ບໍ່ ຄືຄວາມໝາຍນີ້ ເຈົ້າບອກນີ້ ເຮົາເຂົ້າໃຈແບບນີ້ ເຈົ້າບອກວ່າສະເພາະສີຮອງພື້ນນີ້ຊື້ມາສາມຖັງເລີຍບໍ່? ແມ່ນ. ເຮົາຄິດວ່າຊິໄດ້ທາຫ້ອງນ້ຳ ບັດທາແລ້ວພັດມັນບໍ່ພໍນະ ເຮົາກໍງົງຢູ່. ຂອງອັນນະ ເວົ້າ ອັນນະ ເວົ້າຂໍໂທດນຳເນາະ ອັນນະ ບ່າວ ອັນນະ ນິວຊື້ມາກ່ອນເດ້ ສອງຖັງ ລາວຊື້ ເຈົ້າເວົ້າເຮືອນສາຍຟ້າບໍ່? ແມ່ນໆ ອັນນີ້ຂ້ອຍເວົ້າໃຫ້ເອົາແນວລະສອງ ບໍ່ ພື້ນແຫຼະ ເອົາເຮືອນນ້ອງນ້ອຍເຮົາແຫຼະ ສັບສົນນັ້ນແຫຼະ. ບໍ່ ຂອງເຈົ້າ ຂອງທຽບເນາະ ເຮືອນສາຍຟ້າໝົດຈັກຖັງ. ອະທິບາຍ ດຽວນີ້ພໍຕ້ອງການນັ້ນ ເຂົາເປັນໄປໄດ້ກະແນວລະສອງກ່ອນນະ ກັບເງິນອີກ ຄືຂ້ອຍເວົ້າເລີຍ ຖ້າມັນບໍ່ພໍ ມັນບໍ່ແຈ່ມ ມັນບໍ່ສົດໃສ ແລ້ວເຮົາຈຶ່ງຕື່ມຫັ້ນນະ. ຄວາມໝາຍຫັ້ນນະ. ໂອເຄ ມັນເປັນແນວນັ້ນດອກ. ເວົ້າງ່າຍໆ ຄືເຮືອນນ້ອງນ້ອຍນີ້ ສີຮອງພື້ນຫາສອງຖັງ ໂດຍ ແລ້ວກະສີແທ້ພາຍໃນຫາຖັງໜຶ່ງ ແລ້ວກະພາຍນອກຫາຖັງໜຶ່ງ. ແມ່ນ. ປະມານນັ້ນ. ແມ່ນໆ. ແລ້ວກະມີຫຍັງອີກບໍ່ນອກຈາກສີ? ຄັນວ່າປະເພດສີວົງກົບ ສີຕົກແຕ່ງ ບໍ່ ໂຕນັ້ນນະ. ແມ່ນ. ມັນຊິພໍຢູ່ບໍ່ເນາະ ເບິ່ງ ຖ້າວ່າທໍ່ແຕ່ສີ ອັນນັ້ນຖັງນີ້ ສົມມຸດວ່າເຈົ້າຊິເອົາແນວລະສອງເປັນສີ່ນີ້ ກັບແນວຂັດຫັ້ນແຫຼະ ເປັນກະດາດສອກກະດາດຊາຍຫັ້ນ. ເອົາມາຂັດ ອັນນີ້ແຫຼະ ມາຂັດມາລຸມາໃຫ້ມັນລຽນຫັ້ນແຫຼະ ອະນາໄມກ່ອນ. ເຮົາທາໂລດ. ລູກກິ້ງນຳບໍ່? ໂອ້ ລູກກິ້ງ ລູກກິ້ງໄດ້ແຫຼະ ສອງຄູ່ ລູກກິ້ງ ມັນຈະ ອັນນັ້ນນະ ທາຮອງພື້ນ ມັນກະອັນໜຶ່ງ ນັ້ນມັນກະອັນໜຶ່ງ ສອງຄູ່ ໂດຍ ຈະພໍ. ບ່າວຫວຽດ ແມ່ນບໍ່? ບ່າວຫວຽດກັບບ່າວຕາ. ໂອເຄ ໂອເຄ ຂ້ອຍ ດຽວຄົນຫວຽດ. ອັນສີຮອງພື້ນ ສີວົງກົບ ເພາະວ່າເຮົາຊິຮັບໂຕນີ້ກ່ອນນະ ສະເພາະທາຝາກ່ອນຂອງເຮົາ. ໂດຍ ໂຕນັ້ນນະ ດຽວຈັ່ງວ່າກັນ. ໂອເຄ ມັນຫຍັງກໍລູກກິ້ງສອງອັນບໍ່? ແມ່ນໆ. ສອງຄືສາມພຸ້ນແຫຼະເນາະ ຄັນເຜື່ອໄວ້. ສາມ ເຜື່ອໄວ້. ສາມສີ່ອັນ. ຂອງເຮົາທາໄປ ເທື່ອມັນຫຼຸດມັນຫຍັງ ເພື່ອນມັນຫຍັງ. ໂດຍ. ໂທລະສັບມາເຊີໄພຣສ໌. ເຮີ້ຍ ນ້ອຍ. ເຮີ້ຍ ນ້ອຍ. ແຕ່ ເຮົາເຮັດເຟສວານ. ສະບາຍດີເດີ. ສະບາຍດີ. ມື້ນີ້ມີແນວມາເຊີໄພຣສ໌ນ້ອງນ້ອຍ. ດີໃຈບໍ່ນ້ອຍ? ເຢ້. ເຮີ້ຍ ເຮີ້ຍ. ເຢ້. ດີໃຈແມ່. ບໍ່ຮອດໃສ. ເອົາຂອງເຮົາບໍ່? ເອົາ ເອົາໄປມາເປັນຂອງນ້ອງ. ເອົ້າ ເຮີ້ຍ ຜູ້ໂຊກດີ ມັນຊິລະເບີດແລ້ວພີ່ນ້ອງເອີຍ. ເອີຍ ລືມ ມື້ເຊົ້ານີ້ລືມຄັກລືມແນ່. ລືມກໍລືມໄວ້ກຳແພງພຸ້ນລະ. ແມ່ດິ ໄປໂຫຼດ ປະໄວ້ໂຫຼດຄລິບແລ້ວກໍລືມເລີຍ. ດີເດັກນ້ອຍບໍ່ໄປດິ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ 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 ໃຫ້ຄຸຍກັບເພິ່ນຕອນນິດໜຶ່ງ. ໂອເຄ ໂອເຄ ສະ ມີແຕ່ແນວນັ້ນແຫຼະຊະເດີ. ໂດຍ. ຢ້ານມີຄົນຖາມກໍບອກເພິ່ນວ່າອ້າຍຮັບແຕ່ໂຕສີ ຝາກ່ອນ ໂຕວົງກົບອີ່ສັງນະ ມັນຊິເບິດຫຼາຍບໍ່ ໂຕວົງກົບນີ້ ກະວ່າ ວົງກົບກໍເປັນສອງ ສະເພາະສີ ມັນກໍເປັນ ນ້ຳປອງໜຶ່ງບໍ່? ເອີ ຂາວປອງ ເອີ ລອງໄລ່ມາເລີຍກໍໄດ້ ຄັນພໍໄດ້ ປອງແບບຊື້ມາເລີຍຊະ ກັດເດ້ ບ່າວໄຊ ໂຕສີຂາວປອງໃຫຍ່ນີ້ແຫຼະ ຫຼຸດຈັກໜ້ອຍ ແລ້ວກໍສີບານປະຕູກໍແບບເປັນແອບຄືກັນ ບ່າວລີ ມັນຊິມີແບບວ່າສີເກືອບເງົາຂອງແທ້ດອກ ໂດຍ ເປັນສີປະດູ່ ມັນມີຕາມຮ້ານເຂົາ ບໍ່ຕ່ຳກວ່າ 7-8 ແສນນີ້ແຫຼະ ເບົາ ບີ້ບໍ່ ຊື້ ບໍ່ແມ່ນບີ້ ກໍແມ່ນ ເຮົານີ້ແຫຼະ ໂອ້ ຫັ້ນເດ້ ເຈົ້າກໍ ເຮົາແຫຼະຊື້ຕອນນັ້ນ ແມ່ນໆ ແມ່ນໆ ບາດນີ້ກໍຮ້ອຍກັນ ເຈົ້າ ໃຊ້ ໂດຍ ໂດຍ ໂອເຄ ຊັ້ນ ມັນກໍຄືຊິບໍ່ເບິດຫຼາຍດອກເນາະ ທັງສະເພາະສີນີ້ ດຽວຊິຊື້ມາໃຫ້ເລີຍຊະ ແຕ່ຖ້າຊື້ສີ ຖ້າຜູ້ບອກກໍແປງມັນ ແປງເອົາຈັກອັນ? ສາມພຸ້ນແຫຼະ ແປງນີ້ເອົາໂຕໃຫຍ່ໄປເລີຍ ໂຕນ້ອຍ ແຫຼະ ໂຕສ່ຳນີ້ ໂຕ ສາມຂະໜາດ ສາມຊະນິດ ແມ່ນ ໂຕນ້ອຍ ໂຕໃຫຍ່ ໂຕກາງ ເອົາມາເບິດເລີຍ ແມ່ນ ເພາະວ່າເຮົາຊິທາບານແດ່ ແລ້ວກໍທາວົງກົບ ທາຄິ້ວມັນເກັບງານທີ່ຈະມັນເປື້ອນເດ້ ມັນຈັ່ງບໍ່ລຳບາກ ມັນໃຫຍ່ ແປງລະເລີະເທີະ ກໍຊິບໍ່ໄດ້ ໂດຍ ໂດຍ ໂອເຄ ສຳມີແຕ່ແນວນັ້ນແຫຼະເດີ ດຽວຈັ່ງວ່າກັນ ຂອບໃຈຫຼາຍໆ ໂດຍ ໂດຍ ຂອບໃຈຄືກັນ ໄປ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ ດຽວຈັ່ງວ່າກັນ ພຸ້ນແຫຼະ ອີກເທື່ອໜຶ່ງເນາະ ຢູ່ດີມີແຮງ ໂຊກໝານລ່ຳລວຍ ຂອບຄຸນຫຼາຍໆ ຕິດຕາມເບິ່ງຕອນຕໍ່ໄປ ສຳລັບເຮືອນນ້ອງນ້ອຍ ສີເພິ່ນອອກມາຊິເປັນສີໃດພີ່ນ້ອງເນາະ ຖ້າລຸ້ນເບິ່ງເດີ ເພິ່ນເດີ ເປັນສີຂຽວ ຄືວ່າເປັນສີອັນ ສີບົວ ຄານບູລີ ບໍ່ຮ້າຍນະ ສະບາຍດີ ສະບາຍດີ ໂດຍ.